ນນີ້ເຮົາກໍມາຢູ່ກັບອ້າຍໜຸ່ມຄົນຫຼໍ່ຄົນໜຶ່ງເນາະ. ກ່ອນອື່ນແມ່ນຢາກໃຫ້ອ້າຍແນະນຳຊື່ກ່ອນເນາະ. ครับผม ชื่ออภิชาติ วันรัตน์ครับ ชื่อเล่นชื่อต้นบุญครับ ອໍ ໂດຍ ອ້າຍມາທາດຫຼວງແມ່ນມາຄັ້ງແລກບໍ່ອ້າຍ? ใช่ มาครั้งแรกครับผม ໂດຍ ເວລາອ້າຍມາທາດຫຼວງນີ້ ອ້າຍມີຄວາມປະທັບໃຈຫຍັງໃນທາດຫຼວງ ໃຫ້ອ້າຍເວົ້າສູ່ຟັງແດ່. ครับ ที่ผมมาในวันนี้ก็คือเป็นมาครั้งแรกจากประเทศไทยครับ มีความประทับใจในความงดงามของพระธาตุหลวง ณ เวียงจันทน์ แล้วก็ได้อ่านข้อมูลมา จะทราบว่ามีความศักดิ์สิทธิ์และเป็นที่บรรจุของพระบรมสารีริกธาตุ ช่วงหน้าอกของพระพุทธเจ้า ถ้าจำไม่ผิดนะครับ ก็เลยอยากจะมากราบไหว้เพื่อความเป็นสิริมงคลແກ່ຕົວເອງ อะไรอย่างเงี้ยครับ. ບາງທີອັນເຮົາມາທາດຫຼວງເນາະ ແຕ່ສິ່ງທີ່ອ້າຍປະທັບໃຈທີ່ສຸດໃນສະຖານທີ່ຂອງທາດຫຼວງນີ້ ແມ່ນບ່ອນໃດເນາະ? ໃຫ້ອ້າຍແນະນຳເດີ ຢາກໃຫ້ອ້າຍບອກນຳເລີຍ. ที่ประทับใจก็คือ อันดับแรกก็คือพระธาตุหลวงครับ อันดับที่สองก็คือบ่อน้ำอันศักดิ์สิทธิ์ของพญาศรีสัตตนาคราชครับ. ສຳລັບທີ່ວ່າຜູ້ທີ່ບໍ່ທັນມາ ຫຼືວ່າຍັງບໍ່ເຄີຍເຫັນເນາະ ຢາກໃຫ້ອ້າຍເຊີນຊວນເລີຍນະ ເພາະວ່າຢາກໃຫ້ມາທ່ຽວນຳກັນ. ครับผม ก็ใครที่ยังไม่ได้มา ณ ประเทศลาว เมืองเวียงจันทน์นี้นะครับ ก็อยากเชิญชวนทุกคนให้ได้มาสถานที่แห่งนี้ เพราะเป็นสถานที่อันศักดิ์สิทธิ์ที่บรรจุพระบรมสารีริกธาตุขององค์สมเด็จพระสัมมาสัมพุทธเจ้า ตรงช่วงหน้าอกของท่าน เป็นสถานที่ศักดิ์สิทธิ์ แล้วก็อีกอย่างที่นี่เป็นเมืองที่น่าอยู่ แล้วก็ผู้คนน่ารักมากครับ และที่สำคัญก็คืออยากให้มาไหว้ที่บ่อน้ำอันศักดิ์สิทธิ์ของพญาศรีสัตตนาคราช รับรองว่าคุณกลับไปแล้วคุณກໍຈະໄດ້ອະໄລກັບໄປເຍອະແຍະຄັບຜົມ. ສຳລັບການສຳພາດຂອງພວກນ້ອງກໍສິ້ນສຸດລົງເນາະ. ຂໍຂອບໃຈອ້າຍທີ່ໃຫ້ ຄັບຜົມ ຍິນດີຄັບ ຄັບ ຂອບຄຸນມາກຄັບ ຄັບ ຄັບ. ຕອນນີ້ເນາະ ເຮົາກໍມາຢູ່ກັບເອື້ອຍເນາະ ທີ່ເພິ່ນຢູ່ປະຈຳຢູ່ໃນສະຖານທີ່ເນາະ. ກ່ອນອື່ນແມ່ນຢາກໃຫ້ເອື້ອຍແນະນຳຊື່ກ່ອນເນາະ. ອັນ ຂ້າພະເຈົ້າຊິແນະນຳຊື່ ຂ້າພະເຈົ້າຊື່ນາງທອນ ຄຳມະນີໂຄດເນາະ ປະຈຳເປັນວິຊາການປະຈຳຢູ່ຫໍພິພິທະພັນພະທາດຫຼວງ. ອັນ ນ້ອງຢາກຂໍຖາມເນາະ ອັນ ທີ່ຕັ້ງຂອງທາດຫຼວງນີ້ນະ ຢາກຖາມວ່າຕັ້ງຢູ່ໃສນະ ຫຼືວ່າ ເພາະວ່າຢາກເຊີນຊວນທີ່ວ່າຄົນທີ່ວ່າບໍ່ຮູ້ທີ່ຕັ້ງ ຫຼືວ່າຢາກເຊີນຊວນໃຫ້ເຂົາເຈົ້າມາທ່ອງທ່ຽວຫັ້ນນະ. ພະທາດຫຼວງນີ້ຕັ້ງຢູ່ອັນລະຫວ່າງກາງຂອງບ້ານທາດຫຼວງເໜືອ ທາດຫຼວງໃຕ້ ຕັ້ງຢູ່ເມືອງໄຊເສດຖາ. ອັນ ສຳລັບປີ້ເຂົ້າຊົມນີ້ເນາະ ອັນ ຄົນຕ່າງປະເທດ ຫຼືວ່າຄົນລາວນີ້ແມ່ນລາຄາຕ່າງກັນບໍ່ ຫຼືວ່າລາຄາດຽວ? ຢາກໃຫ້ເອື້ອຍບອກລາຄາເລີຍ. ອັນ ສຳລັບປີ້ເຂົ້າຊົມນີ້ຈະແມ່ນລາຄາຕ່າງກັນ ຄົນຕ່າງປະເທດຈະແມ່ນ 10,000 ກີບ ອັນ ຄົນລາວ ສຳລັບຄົນລາວແມ່ນ 3,000 ກີບຕໍ່ຄົນ. ໂອ້ ໂດຍ ແລະ ກ່ອນທີ່ເຮົາຈະເຂົ້າມາພະທາດຫຼວງນີ້ເນາະ ເຮົາຕ້ອງໄດ້ກຽມຕົວຫຍັງແດ່ ຫຼືວ່າຕ້ອງໄດ້ກຽມຫຍັງແດ່ບໍ່? ຢາກໃຫ້ເອື້ອຍແນະນຳເລີຍ. ສຳລັບການເຂົ້າມາທ່ຽວຊົມພະທາດຫຼວງນີ້ກໍສ່ວນຫຼາຍຈະເປັນອັນຜູ້ຍິງເນາະ ຈະໃຫ້ແຕ່ງຕົວສຸພາບ ບໍ່ໃຫ້ນຸ່ງໂສ້ງຂາສັ້ນ ຕ້ອງໄດ້ ອັນນຸ່ງໂສ້ງຂາສັ້ນຕ້ອງໄດ້ໃສ່ສິ້ນປະຈຳຢູ່ພິພິທະພັນພະທາດຫຼວງ ເພິ່ນມີໄວ້ໃຫ້ບໍລິການ. ນີ້ເນາະ ສຳລັບການສຳພາດຂອງເຮົາເນາະ ກະສິ້ນສຸດລົງແລ້ວເນາະ. ຂໍຂອບໃຈເນາະ ທີ່ເອື້ອຍໃຫ້ການສຳພາດມາ ໂດຍຂໍຂອບໃຈ. ຕອນນີ້ເຮົາກໍມາຢູ່ກັບຜູ້ສຳພາດຄົນທີສາມນະ. ກ່ອນອື່ນແມ່ນຢາກໃຫ້ແນະນຳໂຕກ່ອນເນາະ. ຊື່ດອນ. ໂດຍ. ເຈົ້າມາທາດຫຼວງແມ່ນເຈົ້າມາຄັ້ງແລກບໍ່ ຫຼືວ່າມາຫຼາຍເທື່ອແລ້ວ? ມາຫຼາຍເທື່ອແລ້ວ ບ້ານຢູ່ນີ້. ໂອ້ ໂດຍໆ ອັນນ່າ ສິ່ງໃດທີ່ເຮັດໃຫ້ເຈົ້າປະທັບໃຈຢູ່ໃນທາດຫຼວງເນາະ? ມັນເປັນວັດທະນະທຳຂອງວຽງຈັນ ແລ້ວກະເປັນບ້ານຂອງເຮົາເອງ ເປັນສະຖານທີ່ທ່ອງທ່ຽວທີ່ງົດງາມຂອງວຽງຈັນຢ່າງໜຶ່ງ. ໂອ້ ໂດຍ ແລະ ມີຈຸດໃດບໍ່ທີ່ວ່າເຮັດໃຫ້ເອື້ອຍປະທັບໃຈທີ່ສຸດໃນທາດຫຼວງນີ້ນະ? ເປັນສິ່ງເກົ່າແກ່ຂອງບູຮານ ນັ້ນລະ ເປັນແນວແຕ່ດົນແຕ່ນານ. ໂອ້ ໂດຍໆ ແລະ ຢາກໃຫ້ເອື້ອຍເຊີນຊວນເນາະ ສຳລັບຄົນທີ່ຍັງບໍ່ເຄີຍມາ ແລ້ວກະຄົນທີ່ຢູ່ໄກຫັ້ນນະ ແບບວ່າຄົນທີ່ຍັງບໍ່ເຄີຍມາວ່າ ທາດຫຼວງມັນມີຄວາມສວຍງາມຈັ່ງໃດ ຢາກໃຫ້ເອື້ອຍແນະນຳເລີຍຫັ້ນນະ. ໂດຍ ກໍຂໍເຊີນມາທ່ຽວບ້ານເຮົາ ທ່ຽວວຽງຈັນ ມັນຫາກມີແບບມຸມມອງຫຼາຍໆຢ່າງ ຂໍ້ຄິດຫຼາຍໆຢ່າງ ວັດທະນະທຳຫຼາຍໆຢ່າງ ໂດຍ ເປີດໂລກກວ້າງໃຫ້ຄົນເຮົາໄດ້ເຫັນວັດທະນະທຳຂອງວຽງຈັນ ແລ້ວກະສະຖານທີ່ທ່ອງທ່ຽວຫຼາຍໆ. ໂດຍ ສຳລັບການສຳພາດຂອງເຮົາກໍຈົບລົງແລ້ວເນາະ. ຂໍຂອບໃຈທີ່ເອື້ອຍໃຫ້ຄວາມຮ່ວມມືເນາະ. ຂໍຂອບໃຈ. ໂດຍ ຂອບໃຈ.